ສະບາຍດີທຸກຄົນ. ຫຼັງຈາກເລີກຮຽນແລ້ວ ນ້ອງບອມນ້ອງຢູກະພາກັນມາເລາະຕະຫຼາດເນາະ ເພື່ອຊິໄປຊື້ຊຸດນັກຮຽນ ເຊິ່ງເຮົາສອງຄົນຍັງບໍ່ໄດ້ຊື້ປານນີ້ເນາະ. ແມ່ນ. ມື້ນີ້ກະຊິໄປຊື້ຊຸດນັກຮຽນນັກສຶກສາເນາະ ເຂົ້າວິທະຍາໄລປາກປ່າສັກເນາະທຸກຄົນ. ຄືພວກເຮົາຍັງບໍ່ໄດ້ໄປຊື້ ເພາະວ່າມື້ວານນີ້ກໍຝົນຕົກເນາະ ຕົກໝົດມື້ໝົດຄືນ. ມື້ນີ້ກໍພາກັນເລີກໂຮງຮຽນ ແລ້ວກໍຊິພາກັນໄປຊື້ ໄປເບິ່ງກັນວ່າຄ່າຊຸດນັກຮຽນນັກສຶກສາວິທະຍາໄລຊິແພງສ່ຳໃດເນາະ ແລ້ວຜືນລະກີ່ພັນເນາະທຸກຄົນ. ຄືມີແຕ່ນ້ອງບອມກັບນ້ອງຢູເນາະມາມື້ນີ້ເນາະ. ຂີ່ລົດຈັກມາສອງຄົນເນາະທຸກຄົນ. ເຮົາກໍເອົາລົດຈັກຝາກໄວ້ນີ້ ໄປດຽວຊິຈ່າຍຄ່າປີ້ກ່ອນ. ໂອ້ ແດງເຕັມຕະຫຼາດເລີຍ. ອັນນີ້ກໍຊິມາເລາະຕະຫຼາດຂົວດິນເນາະ ພານ້ອງບອມມາ ນ້ອງບອມພານ້ອງຢູມາວ່າຊັ້ນຊະເນາະ ເພາະວ່ານ້ອງບອມເປັນຄົນຂັບລົດຈັກເປັນຄັ້ງແລກເນາະທຸກຄົນ ພາກັນອອກມາຄັ້ງແລກ. ເອົາກຸນແຈລົດລະວະລະ? ເອີ ເອົາແລ້ວ. ລະວະ? ໄປ ຍື່ໃຫ້ກັນເມື່ອກີ້ນີ້ນະ ໄປ. ເຄື່ອງກໍມີບັກຫຼາຍເນາະ ບໍ່ຮູ້ວ່າແນວຊິເລືອກ. ໂອ້ ນີ້ເບິ່ງຊຸດນັກຮຽນ. ແລ້ວແບບວ່າມັນດີທຸກຢ່າງຫັ້ນນະໜູ. ອັນນີ້ກໍຄືແພສິ້ນເນາະພີ່ນ້ອງ. ເຮົາຊິຊື້ສິ້ນກ່ອນ. ຕອນນີ້ເຮົາກໍພາກັນເລາະເກືອບທົ່ວແລ້ວເນາະພີ່ນ້ອງ. ມັນຈະມີສອງລຸ້ນເນາະ ສີດຳ ແລ້ວກໍສີອອກສີມ່ວງໆເນາະພີ່ນ້ອງ. ນີ້ເປັນຫຍັງເດີ? ຕອນນີ້ເພິ່ນກໍຊື້ຜ້າແພເນາະທຸກຄົນ. ໃຫຍ່ຢູ່ຫວາ? ກໍໃຫຍ່ຢູ່ ເບິ່ງໜາບໍ່? ເອີ ບາງເນາະ. ບໍ່ມີຕົວໜາຫວາ? ອັນນີ້ໜາສຸດ. ຕອນນີ້ນ້ອງຢູກໍຊິລອງເສື້ອຂາວເນາະທຸກຄົນ ຄືຜືນ 115,000 ກີບເນາະ. ເສື້ອຂາວບໍ່ເອົາເລີຍຫວາ? ພໍດີຫວາ? ໃຫຍ່ເນາະ ລອງນຸ່ງດີໆເບິ່ງດູ. ນຸ່ງຊ້ອນກັນເລີຍ. ເຂົາພັດເປັນຄົນຊອບເຄື່ອງຍາກ ຊິໃຫຍ່ກໍບໍ່ໃຫຍ່ ຊິນ້ອຍກໍບໍ່ນ້ອຍ ພໍດີເພາະເຄື່ອງຍາກ. ເບິ່ງ ຄັບບໍ່? ເບິ່ງປິ່ນທາງຫຼັງເບິ່ງດູ ເບິ່ງປິ່ນທາງຫຼັງເບິ່ງ. ຢູ່ ລອງຕົວນັ້ນໃຫ້ໄດ້ໄໝຢູ່ ລອງຕົວນັ້ນໃຫ້ເບິ່ງດູ. ຄືຢູ່ບໍ່? ຄືຢູ່ບໍ່? ເອີ ຄືນັກຮຽນອັນ ປ.2 ປ.3. ຕົວນີ້ເບີເທົ່າໃດເກາະ? ຄືກັນ. ໂອ້ ຟັງໄດ້ນ້ອຍສຸດບໍ່? ໂອ້ ມັນຄືນຸ່ງເສື້ອນ້ອຍແທ້ ນ້ອຍສຸດ. ເສື້ອນ້ອຍສຸດເລີຍ. ແປງດີໆເດີ ແຂນເສື້ອຫັ້ນ ແຂນຫັ້ນນະ ແປງດີໆເດີ. ຖາມວ່າຊື້ເຄື່ອງຈາກບໍ່ດິນ ເປັນຫຍັງເດີ? ລ່າສຸດຕອນນີ້ເໜັບໄປແລ້ວ. ໂອ້ ອັນຕະລາຍແທ້. ລອງເລີຍວັນນີ້. ກໍບໍ່ຄັບ. ເອີ ສອງວັນເນາະ ເພື່ອນີ້ນະ ຊິໄດ້ມາຊື້ໃໝ່. ແມ່ນ ງາມ ຍັງໃຈດີອີກໄດ໋ເນາະ. ເອົາສອງຄົນ. ສອງເສັ້ນເລີຍເນາະ. ໂດຍ. ຕັດແຍກເລີຍເນາະ. ໂດຍ ຕັດແຍກເລີຍ. ຜືນມັນໄດ້ລູກພໍແລ້ວຫວາ? ຊື້ຕີນເນາະທຸກຄົນ ຍັງບໍ່ໄດ້ຕີນ ເຮົາກໍເລີຍ ຍັງບໍ່ໄດ້ທັນໄດ້ຕີນສິ້ນ. ພາກັນມາເລາະຊື້ຕີນກ່ອນຕອນນີ້ ຕີນສິ້ນໄດ້ ບໍ່ແມ່ນຕີນ. ເສື້ອແຂນຍາວບໍ່ເອົາຕື່ມບໍ່ລູກ? ໄດ້ແລ້ວ ຊື້ລະ ໜ້າບໍ່ພໍກັນມາຊື້. ແຂນຍາວນີ້ຜືນເທົ່າໃດ? ເມື່ອຍຫ່າງທຸກຄົນ ຍັງເອົາແວະມາ ຍັງເລາະບໍ່ທັນໝົດເນາະ. 100 ລະ. ແມ່ນ ແຕ່ລຸງບອມເຮົາຫັ້ນກໍຄືຍັງ ໂຕໃດຖືກ ຍັງເລາະໃຫ້ມັນຖືກໃຈກ່ອນເນາະ. ນ້ອງບອມເຮົາຫັ້ນເມື່ອຍຫິ້ວແລ້ວເນາະ ຍ້ອງຢູ່ກະຫິ້ວໂຫກະເປົານັກຮຽນ. ຕອນນີ້ຝົນກະຕົກເນາະ ແຕ່ວ່າເຮົາຍັງພັດຍັງເລາະຊື້ເຄື່ອງຍັງບໍ່ແລ້ວເນາະທຸກຄົນ ແຕ່ວ່າຜູ້ຫິ້ວຂອງເຮົາເມື່ອຍແຮງລະ. ໄປເບິ່ງກັນວ່າມື້ນີ້ເຮົາຊິຊື້ເຄື່ອງໝົດເທົ່າໃດເນາະ. ພີ່ນ້ອງເບິ່ງສະພາບ ບໍ່ເປັນຕາເອົາເລີຍເນາະ ເບິ່ງ ຊື້ເຄື່ອງໝົດຫຼາຍແຮງ ຊື້ເສີເລີຍເນາະ ເພາະຊື້ຖົງມາໃສ່ເລີຍ ເພາະວ່າມື້ນີ້ນ້ອງບອມນ້ອງຢູ່ຫັ້ນນະ ກະໄວ້ແລ້ວວ່າຕ້ອງງົບມື້ນີ້ຕ້ອງປະມານ 3-4 ພັນບາດພຸ້ນແຫຼະ ງົບມື້ນີ້ເອົາບໍ່ຢູ່ 3-4 ພັນບາດນະ ເພາະວ່າເຮົາມາຊື້ບັດດຽວ ຊື້ເຄື່ອງນັກຮຽນ ແລ້ວກະຊື້ຫຼາຍໆຢ່າງແຫຼະ ແຕ່ຕອນນີ້ຍັງບໍ່ຄົບຄືເກີບເນາະ ເກີບນັກສຶກສາຍັງບໍ່ໄດ້ເນາະພີ່ນ້ອງ. ໄປ ຕອນນີ້ກໍຊິພາກັນກັບຫ້ອງກ່ອນເນາະ ແລ້ວໄປເບິ່ງວ່າເຮົາໄດ້ຫຍັງແດ່ເນາະ. ເມື່ອຍແຮງ ໄປກັບ. ຕອນນີ້ເຮົາກໍມາຮອດຫ້ອງແລ້ວເນາະ ຄືບອກໄດ້ເລີຍວ່ານ້ອງບອມພາເຮົາເລາະນະຄອນຫຼວງວຽງຈັນ ສຸດຍອດມາກເລີຍ. ຫຼົງທາງເນາະທຸກຄົນ ຫຼົງທາງເນາະພີ່ນ້ອງ. ຄືສອງຄົນເຮົາຂັບລົດຈັກໄປເນາະ ແລ້ວກະຂາກັບອ້າຍຈັນເພິ່ນໄປສົ່ງຢູ່ຕະຫຼາດຫັ້ນ ແລ້ວກະຂີ່ລົດມາຫ້ອງເອງ. ແຕ່ວ່າຕອນໄປໂຮງຮຽນຕອນເຊົ້າແມ່ນໃຫ້ອ້າຍຈັນໄປສົ່ງເນາະ ແລ້ວກະກັບມາແມ່ນໃຫ້ອ້າຍຈັນໄປສົ່ງຢູ່ອັນຂົວດິນ ແລ້ວເຮົາກັບ ແມ່ນ ຕະຫຼາດຂົວດິນ ແລ້ວເຮົາກັບມາເອງເນາະທຸກຄົນ. ໂອ້ ບອກໄດ້ເລີຍວ່າຫຼົງທາງກ່ຽວກັບຄືນມາ. ໂອ້ ອັນຕະລາຍ. ຕອນນີ້ກໍຄືເຄື່ອງເຮົາກໍໄດ້ນີ້ ຍັງບໍ່ຄົບເນາະພີ່ນ້ອງ ນີ້ແຄ່ຍັງບໍ່ຄົບນີ້ ໃຫ້ຕີມູນລະຄ່າກ່ອນວ່າຊື້ນີ້ໝົດເທົ່າໃດ ສອງນ້ອງເອື້ອຍເຮົາ ບອກເລີຍວ່າລະດັບ 3000 ໄປ 3000 ບາດກວ່າໆ 3000 ບາດກວ່າໆເນາະ ຕີເປັນເງິນລາວກໍລ້ານປາຍ ລ້ານ 2 ແສນ ລ້ານ 3 ແສນເລີຍເນາະ ໄດ້ ກາຍ ລ້ານ 3 ແສນ ກາຍ ກາຍ. ນີ້ເຮົາກໍໄດ້ນ້ອງຢູ່ຊື້ຫົວກະເປົາມາເນາະພີ່ນ້ອງ 3000 ເກືອບເຂົ້າ 4000 ພຸ້ນໃດ໋. ນ້ອງຢູ່ຊື້ຫົວກະເປົາມາ ໂອ້ຍ ມີຂອງແຖມເພິ່ນວ່າເດ້. ຊື້ເອົາ. ອັນນີ້ກໍຊື້ຄໍເກດເນາະ ມາສີຟັນ ປວດຟັນໜັກນະພີ່ນ້ອງ ມັນຮູ້ສຶກປວດໆນະ ມື້ນີ້ເນາະ ສອງສາມມື້ມາບໍ່ປວດ ມື້ນີ້ປວດແຮງມື້ນີ້ນະ. ແລ້ວກໍອັນນີ້ກໍເຫຼັກຕຳເຫືອກເດ້ ແລ້ວກໍເປັນບາດເນາະ ບອມເນາະ. ນີ້ກໍໄດ້ຖົງກະເປົາມາອັນໜຶ່ງເນາະ ໄດ້ຕີນສິ້ນ ນີ້ ຕີນສິ້ນ ແລ້ວກໍໄດ້ແພ ແພສິ້ນ ແພສິ້ນນັກສຶກສາເນາະພີ່ນ້ອງ ເອົາສີດຳກັບສີອອກໝົກໆ ແລ້ວກໍຊຸດຕີນຂາຍາວ ກັບແພໝວກດັງ ເສື້ອຂາວ ເສື້ອຂາວເນາະ ອັນນີ້ເສື້ອຂາວ ອັນນີ້ຢູ່ໃນນີ້ຈະເປັນເສື້ອຂາວນີ້ ແລ້ວກໍແພສິ້ນເນາະ. ສິ້ນນີ້ເອົາຄົນລະສາມໂຕ ແລະເສື້ອເຮົາເອົາຄົນລະສາມໂຕເນາະ ເສື້ອນີ້ເນາະ ໄດ້ຄົນລະສາມ ສິ້ນສາມ ເສື້ອສາມ ນີ້ ແລ້ວກໍໄດ້ຜ້າແພເຊັດໂຕໜຶ່ງອັນ ເອົາສີຂຽວຈັດຈ້ານເລີຍພີ່ນ້ອງ ແລ້ວກໍໄດ້ສົບຕີນສັ້ນໜຶ່ງອັນ ຕີນີ້ໝົດ ໜຶ່ງຖົງ ເອີ ໜຶ່ງອັນ ຕີນີ້ເປັນມູນລະຄ່າເກືອບ ຖ້າເປັນເງິນກີບເນາະ 3 ລ້ານ 3 ແສນ 4 ແສນພຸ້ນແຫຼະ ປາຍໆມັນເນາະທຸກຄົນ. ແມ່ນຫຍັງ 3 ລ້ານ? ເອີ 1 ລ້ານ 2-3 ແສນເນາະ ປາຍ ກາຍ 2-3 ແສນ 4-5 ແສນຂຶ້ນໄປ. ເຄື່ອງເສື້ອ ສະເພາະແຕ່ເສື້ອຂາວຍັງຜືນລະແສນລະ. ເສື້ອຂາວຜືນລະແສນ ເສື້ອແຂນສັ້ນຜືນໜຶ່ງ 895 ແຂນຍາວຜືນລະ ເສື້ອແຂນສັ້ນ ເສື້ອແຂນຍາວຫັ້ນຜືນໜຶ່ງ 120,000 ລະແຂນສັ້ນຫັ້ນຜືນໜຶ່ງ 95 ແຕ່ວ່າເຮົາຊື້ສອງໂຕແລ້ວເຮົາຕໍ່ຫຼຸດນຳເພິ່ນເນາະທຸກຄົນ ໄດ້ເສື້ອແຂນຍາວຫັ້ນ. ນ້ອງບອມນ້ອງຢູ່ນີ້ບອກໄດ້ເລີຍວ່າຢ່າໄປເນາະພີ່ນ້ອງ ຄືຕໍ່ລະເຄື່ອງເກັ່ງ ໄດ້ອີ່ຫຍັງໜ້ອຍໜຶ່ງ ໄດ້ຫຼຸດອີ່ຫຍັງໜ້ອຍໜຶ່ງກໍເອົາເນາະ. ນີ້ມື້ນີ້ກໍພາທຸກຄົນໄປຊື້ເຄື່ອງນັກສຶກສາເນາະ ປະມານນີ້ ນັກສຶກສາມັນຈະມີຕີນສິ້ນແຕ່ລະຄະນະເນາະ ເອີຍ ໂຮງຮຽນ ແຕ່ລະຄະນະ ແຕ່ລະໂຮງຮຽນ ໂຮງຮຽນເຮົາຈະເປັນໂຮງຮຽນປາກປ່າສັກ ກາໂລໂກ້ກໍຊິເປັນແບບນີ້ ກາໂລໂກ້ເສື້ອເນາະ ແລ້ວກໍໂຮງຮຽນ ມສ ກໍຊິເປັນແບບແນວໜຶ່ງອີກ ກໍຊິປະມານນີ້ເດີພີ່ນ້ອງ. ນ້ອງບອມກໍໃຫ້ນ້ອງຢູ່ພາຍຫົວກະເປົານຳເນາະ ນ້ອງຢູ່ກໍເລີຍວ່າໄດ້ຊື້ ແທ້ຈິງກໍຄືນ້ອງຢູ່ນີ້ບໍ່ຊື້ຫົວກະເປົາມາປີໜຶ່ງເນາະ ພີ່ນ້ອງອາດຊິຮູ້ໃຫ້ນ້ອງບອມຫິ້ວຢູ່ຕະຫຼອດ ແລ້ວກໍຄືປຶ້ມ ໄປມື້ນີ້ກໍປຶ້ມໄດ້ມາສີ່ຫົວ ແລ້ວນ້ອງບອມວ່າ ໂອ້ ພາຍບໍ່ລອດ ສາຍຫົວກະເປົາຊິຂາດ ກໍເລີຍວ່າໄດ້ໃຫ້ນ້ອງຢູ່ຊື້ໃໝ່ເນາະ ແລ້ວກໍຊື້ມາຄືນແບບວ່າ ເອົາໄປນອນກອດຈັກຄືນເດີ ກ່ອນຊື້ມາໃໝ່ເດ້. ໂອເຄ ຄລິບວິດີໂອນີ້ເຮົາກໍຊິລາໄປກ່ອນເດີ. ຈັ່ງໃດກໍຂໍຝາກພີ່ໆ FC ກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ ນ້ອງບອມ ນ້ອງຢູເຮັດຄລິບຕໍ່ໄປເດີ. ຄລິບນີ້ກໍພາໄປເລາະຕະຫຼາດຊື້ຊຸດນັກຮຽນເນາະ ໝົດເງິນເກືອບເຂົ້າ 4000 ເນາະທຸກຄົນ. ບອກໄດ້ເລີຍວ່າ ໂອ້ຍ ປີນີ້ຄືເປັນປີທີ່ແບບເສຍເງິນຫຼາຍແຮງເນາະ ປີນີ້ເນາະ ແລ້ວກໍປີຕໍ່ໄປກໍຊິຜ່ອນຄາຍໜ້ອຍໜຶ່ງ ເພິ່ນວ່ານະ. ລາໄປກ່ອນເນາະ ຄລິບນີ້ກໍຊິຈົບໄປພຽງເທົ່ານີ້ເນາະ ບາຍບາຍ.